ເດ້ ອັນໄດ້ນ້ຳ ເອົາ ອັນໃນຖົງສີດຳ ບໍ່ນາ ຖົງຢາງຫັ້ນນະ. ເດ້ ບ່ອນນອນນ້ອງລຸຍ ບ່ອນນອນລູກສາວເດ້ທຸກຄົນ ນອນເຕັນ ເຮົານີ້ນອນແປ້ເດ້ ເຮົານີ້ ນີ້. ເອົາ ກາບທັກທາຍສະບາຍດີ ຂໍຍິນດີເຂົ້າສູ່ຊ່ອງບ່າວລາວເງິນ ວິຖີຊາວບ້ານ ເຊັ່ນເກົ່າເຊັ່ນເດີມນະທຸກຄົນ. ກະຄືຕອນນີ້ເຮົາກະຢູ່ນາໄດ໋ ນອນເຝົ້າລົດໄຖທຸກຄົນນີ້ ກັບນາງນຸ່ຍ ແລ້ວກະແມ່ບ້ານປີກບ້ານນະທຸກຄົນ ນອນເຝົ້າລົດໄຖ. ແຕ່ເຮົາກະບໍ່ໄດ້ໄຖ ເພາະວ່າຄາວຽກທຸກຄົນເອີຍ ຄາວຽກ ແລ້ວກະເລີຍຈ້າງຄົນແດ່ ແລ້ວກະໃຫ້ນ້ອງມາຊ່ວຍແດ່ວ່າຊະ ຊ່ວຍໄຖນານະ ໄຖອັນນະ ໄຖດະ ໄຖດະ ຫຼື ໄຖຮຸດນະ ປະມານນີ້ແຫຼະທຸກຄົນເອີຍ ເອີ້ນກະບໍ່ຢາກຄືກັນນະ. ເດ້ ປີ້ງປາໄດ໋ ອັນນີ້ຢູ່ນານີ້ ນີ້ ນາງນຸ່ຍ ອັນນີ້ ໂອ້ ນອນໄດ້ເປ້ ຫຼິ້ນໂທລະສັບໝໍນະ. ນີ້ຍັງບໍ່ໄດ້ກິນເຂົ້າແລງຢູ່ ຕອນນີ້ກະ 2 ທຸ່ມແລ້ວນະ. ນີ້ປາແມ່ບ້ານໄປຕຶກໝໍນະ ປາຂາວ ປາຂຶ້ນເດ້ທຸກຄົນເອີຍ. ອັນນີ້ປີ້ງປາ ປາກົດ ປີ້ງປາກົດເດ້ທຸກຄົນເອີຍ. ໂອ້ໂຫ ຄັກໆໆ ຟັງສຽງກົບສຽງຂຽດຮ້ອງແຊວໆ ທຸກຄົນເອີຍ ມ່ວນ ນອນໄຮ່ນອນນາເດ້. ອັນນີ້ຕຳໝາກພິກ ໂອ້ ເພາະວ່າລົດໄຖນີ້ບໍ່ຢາກມ້າງທຸກຄົນ ກໍຊິໄດ້ນອນເຝົ້າ ເພາະວ່າຕອນເຊົ້າແລ້ວກະໃຫ້ເຂົາມາໄຖໃຫ້ແຕ່ເຊົ້າເລີຍວ່າຊະ ກະຈຸນ້ອງຫັ້ນແຫຼະ. ຕົວເອງກະໄປຫາຮັບຈ້າງເຂົາຄືກັນ ໄປຫາຮັບຈ້າງລະບາຍເຂົາຕໍ່ອີກທຸກຄົນ. ໂອ້ ຊິເອາະປານີ້ ເອາະປາເດ້ທຸກຄົນເດີ. ນີ້ ແລ້ວກະປີ້ງປາ ປີ້ງປານີ້ຊິປີ້ງໃຫ້ນ້ອງຊາຍມາໄຖນາຊ່ອຍ ໄປປີ້ງໄວ້ໃຫ້ເຂົາໂຕນີ້. ອັນນີ້ເຮົາກະມາປິດໃບມະຂາມ ເອາະປາ ມະຂາມກັບຢູ່ໃນນານີ້ເດີທຸກຄົນເອີຍ. ອັນກົກມະຂາມນີ້ກະໄດ້ ນີ້ ຖືວ່າປູກໄວ້ນະ ຈັກປູກໄວ້ ຈັກມັນປົງມັນແດງ ລືມລະ ມັນຫຼາຍປີລະ. ນີ້ ເດ້ ອັນໄດ້ນ້ຳ ເອົາ ອັນໃນຖົງສີດຳ ບໍ່ນາ ຖົງຢາງຫັ້ນນະ. ສຽງກົບຮ້ອງ ປ້າ ຊິເນົ່າອົບ ຈັກໜ້ອຍກິນເຂົ້າແລ້ວ ເຮົາກະຊິຫາເລາະປະກາດເບິ່ງກ່ອນ. ນີ້ ກ້ອຍແຈ່ວພິກເດີທຸກຄົນເດີ ກ້ອຍແຈ່ວພິກກິນກັບປີ້ງປານະ ແລ້ວກະມີປາໂຕໂອະໄວ້ກະມີໄດ໋. ປີ້ງປາ ສັບລາບ ປາຂຶ້ນ ເບິ່ງອຸປານີ້ເດ້ ອຸປານີ້ ນີ້ທຸກຄົນເດີ ປາໄຂ່ເດ້ ປານີ້ນະ ປາໄຂ່ ປາ ໂອ້ ແຊບເດີທຸກຄົນ. ເອົາ ໂອເຄ ອັນນີ້ກະແຊບ. ມາ ບາດນີ້ ມາທຸກຄົນມາ ເອົາ ມາຈ້ຳກ່ອນ. ເອົາ ບາດນີ້ ຜີໄຮ່ຜີນາ ຜີປ່າຜີດົງ ກິນເຂົ້າກິນນ້ຳນຳລູກນຳຫຼານ ກິນແລ້ວຢ່າທ້ວງຢ່າຕື່ນເດີ ກິນແລ້ວໃຫ້ຢູ່ດີມີແຮງໄດ໋ ນອນຫຼັບຝັນດີ ເຮັດຕອນເຮັດລີເຮັດນາກະໃຫ້ໄດ້ ສົມຄວາມມຸ່ງມາດປາດຖະໜາ. ເອົາ ບາດນີ້ນຸ່ຍ ເອົາກິນບາດນີ້ ໃສ່ປີ້ງປາບາດນີ້ມາ ປີ້ງປາ ເອົາເດ້ ເອົາໂຕມັນສຸກມັນ ເຫັນແລ້ວເວີຍ ໂຕໝັກສຸກແລ້ວ ຊ່ຳນີ້ພໍໄດ້ນະພີ່ ປີ້ງປາ ກິນ ກິນເລີຍ ເອົາປາ ເອົາປາຂາວ ແຊບບໍ່? ຈ້ຳໝາກພິກ ກິນເນາະ. ປາ. ໄດ້ປີ້ງປາ. ໃຫ້ອີນາງ. ອັນນີ້ນະ ເອົ້າ. ແຊບບໍ່? ເປັດເດີໂຕນະ ໂຕຈ້ຳໝາກພິກ. ບໍ່ຈັກກິນນະ. ຖືວ່າເອົາປາໄວ້ກິນຕອນເຊົ້າທຸກຄົນເລີຍ. ອັນນີ້ຂຽດ ຂຽດແມ່ບ້ານໄປຈັບບາງຢ່າງນີ້ນະ. ອັນນີ້ໄອ້ຕຸ້ຍ ນີ້ໄອ້ຕຸ້ຍກໍມານາໄດ໋ ມານອນນາ. ເກືອເຂົ້າມັນບໍ່ແມ່ມັນ? ກິນລະ. ຢ່າ ເອົາທຸກຄົນ ກະຊິໄປຫາເບິ່ງໜູນະ ຊິໄປກາດເບິ່ງແຖວໂຄກນະ ແຖວໂຄກນານີ້ ຊິໄປກາດເບິ່ງໜູ ເບິ່ງສັດແຖວນີ້ ຢ້ານວ່າມັນພໍມີນະ. ນີ້ລະ ຢູ່ທາງໜ້າ ການເບິ່ງໜູແຖວອຸ່ມນີ້ທຸກຄົນເອີຍ ບາງທີມັນອາດຊິພົບນະເຈົ້າ. ແຕ່ກ່ອນມັກໄຕ່ແຖວເກືອນີ້ນະ ປະເພດໜູນີ້ ເຫັນໂນດລິບໆ ລິບໆ ນະ ແຕ່ກ່ອນ. ນີ້ກົກໝາກຫວ່າໝາກນະ ແຕ່ວ່າບໍ່ເຫັນບາງ ເພາະວ່າພວກບາງມັນຊິມາກິນໝາກຫວ່ານີ້ທຸກຄົນ. ນີ້ຕົ້ນຂອງມັນ ມັນສຸກລະ ແຕ່ວ່າຍັງບໍ່ເຫັນບາງ ເພາະວ່າພວກບາງນີ້ມັນມັກກິນໝາກຫວ່ານະ. ດຽວຊິລາດລາວເບິ່ງກ່ອນ ບາງທີມັນອາດຊິຊົນຢູ່ແຖວງ່າໄມ້. ເດ້ໆ ມັນຕົກ ໂອ້ ມັນຕົກຢູ່ທຸກຄົນ ມັນມີໝາກໄມ້ຕົກນະ. ບາງທີມັນອາດຊິຢູ່ໃນນີ້. ນະ ອັນນີ້ກໍເລາະແຖວໂຄກ ຍັງບໍ່ເຫັນພຽງທຸກຄົນເລີຍ. ເຮົາກໍເບິ່ງຈັງຫວະນີ້ລະ ຄັນວ່າບໍ່ເຫັນກໍຊິໄປພັກຜ່ອນວ່າຊະ ເມື່ອຍ. ໂອ້ຍ ອີຫຍັງມັນແມ່ນເຫງົານະ. ໂອ້ ແມ່ນເຫງົາເດ້ທຸກຄົນນະ. ໂອ້ ມັນກຽມ ເຫັນບໍ່ ມັນກຽມຕ່ອຍ ເຫັນບໍ່ທຸກຄົນ ໄລ່ຂອງມັນນະ. ອ້າ ຕົກໃຈ ເຫັນບໍ່ ໄລ່ຂອງມັນນະ. ໄປຄົວກິນຄັກເດ້. ໄປ ຢ່າມາ. ນີ້ເຫັດດິນນີ້ ສະເພາະເຂົາຍັງໄປການກາງຄືນທຸກຄົນ. ນີ້ມັນອອກນະ ແຕ່ວ່າເລີ່ມຢາກເນົ່າລະ ໂຕນີ້ເລີ່ມບານນະ. ເພາະເຮົາມາໄດ້ຍິນສຽງ ສຽງງ່າໄມ້ມັນລັ່ນ ມາກໍບໍ່ເຫັນຫຍັງນະທຸກຄົນ. ບາງທີອາດຊິເປັນພວກຂີ້ປົ່ງແມ່ນຫຍັງກໍໄດ້. ໂອ້ຍ ຕາຍ ເກຍກະບາດ ຄິດວ່າໜູທຸກຄົນນະ. ທີແລກມັນຢູ່ໃນຫຼຸມນີ້ ພໍເຫັນໄຟມັນກໍດອງຂຶ້ນງ່າໄມ້. ຄິດວ່າໜູ ເບິ່ງກໍເກຍກະບາດໂຕນ້ອຍໆໜຶ່ງ. ຕາມັນຫາໃຫຍ່ເດ້ທຸກຄົນເອີຍ ສ່ຳຕາໜູເລີຍ ເພາະວ່າຕາມັນໂຫຼເນາະ. ວ່າຈະຄິດວ່າໜູ. ໂອ້ ນ້ຳເຕັມໄຮ່ນາເລີຍທຸກຄົນ. ອ້າໂທ້ ໂອເຄ ມີແຕ່ນ້ຳນະ ເພາະຝົນຕົກເມື່ອຄືນນີ້ແຮງໆນະ. ອັນນີ້ກໍເຮົາກໍຊິເລາະເຂົ້າບ່ອນພຸ້ນເດ້ທຸກຄົນ ເລາະເຂົ້າຖຽງພຸ້ນລະ ຊິ ຊິຫາພັກຜ່ອນ. ເຮົາບໍ່ເຫັນໜູ ມື້ນີ້ສັດໝອກ. ຂຽດນ້ອຍທຸກຄົນ ເຫັນບໍ່ ຂຽດນ້ອຍນະອອກຫຼາຍຢູ່ເດ້. ດຽວບາດນະໃຫ້ແມ່ບ້ານເພິ່ນຈັບມາໃຫ້. ນີ້ແຫຼະ ນອນເຝົ້າລົດໄຖຄັນນີ້ແຫຼະທຸກຄົນນະ. ນີ້ ເພາະວ່າຢ້ານເຂົາທຳລາຍລົດນະ ກໍເລີຍນອນເຝົ້າ. ເຮົາຊິປະໄວ້ທຸກທີ່ບໍ່ໄດ້ນະ. ບໍ່ ເຂົາໃສ່ຢູ່ບໍ່ນ້ຳ. ເອົາ ພັກຜ່ອນທຸກຄົນ. ເດ້ ບ່ອນນອນນ້ອງນຸ່ຍ ບ່ອນນອນລູກສາວເດ້ທຸກຄົນ. ນອນເຕັນ ເຮົານີ້ນອນແປ້ເດ້ ເຮົານີ້ ນີ້ ນອນໄດ້ດີລະມື້ນີ້. ເອົາ ກໍຖືເຮົາກໍຊິໄດ້ພັກຜ່ອນນະທຸກຄົນ. ສະບາຍດີອີກຕອນເຊົ້າອີກເທື່ອໜຶ່ງນະທຸກຄົນ. ກະຕື່ນແຕ່ນອນ ມື້ຄືນນອນຫຼັບແຈບຄັກເລີຍທຸກຄົນເອີຍ. ແມ່ບ້ານເພິ່ນໄດ້ ເພິ່ນໄປການເຕີມອີກໄດ໋ ໃກ້ຊິແຈ້ງນະ ເພາະມັນເດິກໆນີ້ລະ ເດິກໃກ້ຊິແຈ້ງນະ. ໄດ້ກົບເດ້ທຸກຄົນນະ. ສຽງຂຽດຮ້ອງຫຼາຍໆ ທຳເມື່ອຄືນ ສຽງບຳບຳ ມັນຮ້ອງ ສຽງເດ້. ປາດຸກ ປາໂທ້ ປາດຸກທຸກຄົນເອີຍ. ໂອ້ ແລ້ວກໍຄັກ ປາໂທ້ ໄອ້ຕຸ້ຍ ໄອ້ຕຸ້ຍ ອັນນີ້ກະ ເອົາ ບັດນີ້ເຮົາກະຊິກຽມຕົວໄປວຽກນະທຸກຄົນ. ກະຄລິບຂອງເຮົາເດີນໂທນີ້ກະຊິໄດ້ກາບລາພີ່ລານ້ອງນະ. ພົບກັນຄລິບໜ້າທຸກຄົນ. ຄລິບນີ້ຂໍວ່າສະບາຍດີ ເອົາ ບາຍບາຍ.